ອັນນີ້ເປັນເງິນຄ່າຊີ້ນໝູອີ່ພໍ່ມື້ຄືນນີ້ເດີ. ນີ້ ໜຶ່ງ ສອງ ບໍ່ ເບິ່ງຈັກເບີ ເບິ່ງນັບກ່ອນເນາະ. ນັບເບິ່ງເດີ ໜຶ່ງ ສອງ ສາມ ສີ່ ສີ່ເບີ. ຢາກໄດ້ MP3 ເຮຍ ນ້ອງໄປຂາຍຢາມາກ່ອນເດີ. ແລ້ວຊິຊື້ໃຫ້ ພາກັນຢູ່ນີ້ຖ້າເດີ. ເດີພໍ່ບຸນໄທ ເບິ່ງເຮືອນຖ້າເດີ. ຢາ ລູກ ເລື່ອງບັກແລ່ນບໍ່ຖ້າຢ້ານ ເຂົ້າຄຸກຮຽບຮ້ອຍ ບໍ່ມີມື້ອອກແລ້ວ ຕາຍຢູ່ຄຸກເລີຍ. ມັນເປັນຄົນບໍ່ດີເດ້ ເຂົາ ຕຳຫຼວດຈັບໄປແລ້ວ. ເອົາຫືດເຫຼົ້າກໍບໍ່ກິນ. ແມ່ນມາ ແມ່ນມາ. ແຕ່ກີ້ວ່າເຮົາບໍ່ເຫັນແລ້ວເດ້ເນາະ. ນັ້ນ ເອົາກົ້ນອອກມາກ່ອນ ກົ້ນອອກມາແລ້ວ. ເຮີ ມົດກັດ ໂອ້ ເພິ່ນນະ ເຮີ. ໂອ້ ອັນນີ້ວ່າວິຊາອັນພາງຕົວເຂົານະ ພຸ້ນນະ ເບິ່ງແກ່ຕາ ເຮີ້ຍ ຕາມັງໆ ຄືຕາຕະລິງ ເນາະ. ພໍ່ເງິນເດ້ ພໍ່ເງິນ ເບິ່ງນະ ເອົາເງິນໃຫ້ລູກເດ້. ພໍ່ເງິນເດ້. ໂດຍ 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 ໄປເດີ ໂດຍ ນີ້ ປັນກັນເດີລູກເດີ. ໂດຍ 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 ປັນກັນເດີລູກເດີ. ໂດຍ ບາຍບາຍ ໄປເຮືອນໄວ້ລູກໄປ. ບາຍບາຍ ບາຍບາຍເຟືອງ ບາຍບາຍ ພຸ້ນນະ. ບາຍບາຍອີເຟືອງພຸ້ນນະ. ນີ້ ໄອ້ເຟືອງ ຄັນທຳຕົວດີໆ ເຂົາກໍຮັກຫັ້ນແຫຼະ. ຢ່າໄປຈອກ ຢ່າໄປເຮັດໃຫ້ເຂົາຢ້ານເດ້. ຍາມໃດກໍໄປຈົກເຂົາຕະຫຼອດ ເຂົາກໍຢ້ານເນາະ ເດັກນ້ອຍ. ສະບາຍດີອ້າຍເຟືອງ. ເບິ່ງຮອບເບິ່ງເຮືອນຖ້າໄດ້ເດີ. ພີ່ນ້ອງເອີຍ ກໍຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳກຽມຈະໄດ້ເດີນທາງໄປທາງຫຼວງພະບາງເນາະ. ກໍຢູ່ພີ້ກໍຈະແມ່ນມອບໃຫ້ທາງອ້າຍເຟືອງ ພີ່ນ້ອງເອີຍເນາະ. ນີ້ ແຕ່ວ່າກ່ອນຈະໄປເຮົາກໍຈະຊຳລະ ອັນນີ້ກໍຄືຊື້ອັນຊີ້ນໝູນີ້ເອົາໄວ້ແບ່ງກິນເດີ. ເຮົາຊື້ນຳເຂົາເນາະ. ອັນນ້ອງຈະໃຫ້ເຂົາ 300,000 ພວກນີ້ນະ ເພາະວ່າມັນ ຄືວ່າລະ ຄັນເຂົາໄປຂາຍອື່ນກໍບໍ່ໄດ້ດອກ 300,000 ນະ ເຂົາບໍ່ໃຫ້ສ່ຳນີ້ດອກ. ແຕ່ນ້ອງຈະເອົາອັນນີ້ ເງິນເອົາໄວ້ແມ່ນ້ອງ. ບໍ່ຕ້ອງໄປເອົາເງິນໃຫ້ອ້າຍ ບໍ່ມີເງິນຈ່າຍ. ໂອເຄ ໂອເຄ ເບິ່ງແລ້ວ ເບິ່ງບັດນ້ອງຍັງຊິໄດ້ກັບມາຮອບສອງ. ນ້ອງ ເບິ່ງ ມີບໍ່? ເອົາເຮົາຕອນນີ້ແມ. ເອົາເຮົາຕອນນີ້ ເອົາເຮົາຕອນນີ້ເລີຍ. ເພາະວ່າມັນ ຄືວ່າແຫຼະ ກຽມພີ່ນ້ອງເອີຍ ກຽມ ເພາະວ່າແນວນີ້ ເອົາຈັກລ້ານໜຶ່ງກໍໄດ້ຕິ. ເພາະວ່າບ່າວບຸນນຳເນາະ ຈະພາສາວຕິກ ສາວລີ ແລ້ວກໍບຸນຫຼອດ ມີຈອມໃຈໄປຂາຍຢາເນາະ. ໄປຂາຍຢາກໍຄືແບບວ່າເຮົາຈະມາເຮັດອັນບຸນບ້ານເຮົາ. ເພາະວ່າຄັນເຮົາບໍ່ຂາຍຢາກໍບໍ່ມີ ແລ້ວກໍນາງຕິກກໍຢາກໄດ້ເງິນຊື້ໂທລະສັບແດ່. ສະນັ້ນລະພີ່ນ້ອງເອີຍ ກໍຊິໄດ້ ກ່ອນຊິໄປນີ້ ບ່າວບຸນນຳກໍຍັງຊິໄດ້ໄປງານອີ່ຫຍັງຕ່າງ ພີ່ນ້ອງເອີຍ. ຈະຈ່າຍເງິນໃຫ້ເຂົາເຈົ້າ ແລ້ວກໍຈະກຽມໄປງານ ງານກັບມາແລ້ວຈຶ່ງຊິມາຮັບເຂົາເຈົ້າເນາະ ມາສົ່ງ ໄປສົ່ງນ້ອງນົກໄວ້ຢູ່ບ້ານ ແລ້ວກໍຈະມາຮັບເອົາເຂົາເຈົ້າຈຸດນີ້ກ່ອນພີ່ນ້ອງ. ງານຫຼາຍວຽກພີ່ນ້ອງ ກ່ອນຊິໄປໄດ້. ດຽວໃຫ້ອ້າຍເພິ່ນຈັກ ກະຊິພໍແລ້ວບໍ່ ລ້ານໜຶ່ງ ພໍແລ້ວເນາະ ໃຊ້ປະຢັດເອົາ. ຊີ້ແຫຼະ ເງິນສົດກໍບໍ່ມີແລ້ວເດ້. ຖືວ່າສະຫຼຸບ ມື້ວານນີ້ສະຫຼຸບກະ ດຽວທາງນາຍຊ່າງເພິ່ນຊິສະຫຼຸບຄືນເນາະ ວ່າໝົດເທົ່າໃດເນາະ. ພີ່ນ້ອງເອີຍ ດຽວໄດ້ເບິ່ງນຳກັນພີ່ນ້ອງ ເພາະວ່າບັນຊີຢູ່ນຳນາຍຊ່າງ ນາຍຊ່າງຈະສະຫຼຸບໃຫ້ພວກເຮົາເບິ່ງວ່າ ພວກເຮົາໃຊ້ຈ່າຍເງິນໝົດກັນເທົ່າໃດໃນການກໍ່ສ້າງ. ໂອ້ ທຸກຢ່າງພີ່ນ້ອງ ສຳເລັດໄປໝົດແລ້ວພີ່ນ້ອງເອີຍເນາະ. ກໍຖືວ່າ ຕອນນີ້ອ້າຍເຟືອງເພິ່ນກໍຂຶ້ນໄປນອນຢູ່ເທິງພຸ້ນລະ ໄປເຝົ້າເຄື່ອງເຝົ້າຂອງຢູ່ລຸ່ມກັບບ່າວບຸນນຳພີ່ນ້ອງເອີຍ. ພໍ່ຄິງ ພໍ່ຄິງເອີຍ ນ້ອງຕິກ ພໍ່ຄິງເດ ຢູ່ໃສ? ໄປໃສ? ອໍ ສາວລີ ກຽມເຄື່ອງຖ້າເດີ ມື້ແລງ ອັນ ມື້ສວຍເດີ ອັນມາຮັບເອົາເດີ. ເພາະອ້າຍເຟືອງຊິໄປກໍບໍ່ໄດ້ພີ່ນ້ອງເອີຍ ເພາະວ່າຢ້ານຊິອີ່ຫຍັງເກາະ ມັນຄືວ່ານີ້ພີ່ນ້ອງ ບໍ່ມີຜູ້ຊາຍຢູ່ແລ້ວບໍ່ນັ້ນ. ສ່ວນບ່າວນູນນະຢາກໄປ ຄັນວ່າບ່າວນູນໄປ ສາວຕິກຊ້ຳບໍ່ໄປ. ບັດນີ້ສາວຕິກລາວຊ້ຳຢາກໄດ້ໂທລະສັບພີ່ນ້ອງເອີຍເນາະ. ໂອ້ຍ ບັກໄລ່ເອີຍ ບັກໄລ່ເອີຍ ບໍ່ຫາເຮົາລະ ໝູ່ນຳກັນນັ້ນແຫຼະ. ອັນນີ້ເປັນເງິນຄ່າຊີ້ນໝູອີ່ພໍ່ມື້ຄືນນີ້ເດີ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ລອງນັບດູ. ພໍແລ້ວບໍ່? ພໍແລ້ວເນາະ. ໜຶ່ງເບີ ສອງເບີ ສາມເບີ ສີ່ເບີ ຫ້າເບີ ຫົກເບີ. 300,000 ພີ່ນ້ອງເອີຍ. ຢ່າ ອັນນັ້ນລາວພາກັນອອກໄປຊື້ຜູ້ດຽວເດີ ແລ້ວລູກຊິໄດ້ໄປງານໂຮງຮຽນເຂົາເດີ. ພາກັນຊື້ ຊື້ແລ້ວກະມາພັກຢູ່ນີ້ ກິນເຂົ້າຢູ່ນີ້ ເຂົ້າກໍມີແລ້ວນີ້ ເຂົ້າປ່າຫັ້ນ ອັນນັ້ນກໍພາກັນໜຶ້ງກິນ ຄັນວ່າຢາກໄປປ່າກໍໄປ ຢ່າ ແລ້ວຢູ່ວັດຫັ້ນວ່າຊິໄປພຸ້ນ ໄປນຳລູກ. ໂອ້ ໄປເອົາ 13 ນະ. ໂອ້ ອີວັດນະ ເອົາ 13. ອ້າວ ບໍ່ມີ ມີຫຍັງແລກຈັ່ງຊີ້ໄດ້. ເບິ່ງ ລູກໄດ້ໄປຂາຍຢາມາໄດ້ແລ້ວ ລູກຊິຊື້ໃຫ້ເດີ ບອກເພິ່ນເດີ ເພາະຕອນນີ້ລູກບໍ່ມີເງິນວ່າຊີ້ເດີ. ພີ່ນ້ອງເອີຍເນາະ ເພາະວ່າຕໍ່ໄປກໍຊິມອບໃຫ້ພໍ່ບຸນໄທ ພີ່ນ້ອງເອີຍເນາະ. ນີ້ ພໍ່ເອີຍ ພໍ່ ອັນນີ້ມັນຄ່າເງິນເດີ ຄ່າເງິນຊີ້ນໝູເດີ. ນັບເບິ່ງດູພໍບໍ່? ເບິ່ງຈັກເບີ ລອງນັບກ່ອນເນາະ. ນັບເບິ່ງດູ ໜຶ່ງ ສອງ ສາມ ສີ່ ສີ່ເບີ. ໂອ້ ໂອ້ ກະພໍແລ້ວບໍ່ພໍ່? ພໍລະ ຂອບໃຈນະພໍ່ເນາະ. ເພິ່ນວ່າເອົາ 300,000 ພີ່ນ້ອງເນາະ. ໂອ້ ໄອ້ວັດຢາກໄດ້ MP3 ເນີ ຢາກໄດ້ MP3. ເຮຍ ນ້ອງໄປຂາຍຢາມາກ່ອນເດີ ແລ້ວຊິຊື້ໃຫ້ ພາກັນຢູ່ນີ້ຖ້າເດີ. ເດີພໍ່ບຸນໄທ ເມືອເຮືອນຖ້າເດີ. ຢ່າ ລູກຊິພາອັນສາວຕິກ ພາສາວລີ ພາບຸນຫຼອດ ພານ້ອງຈອມໄປຂາຍຢາ. ຂາຍຢາມາແລ້ວເຮົາຊິເຮັດບຸນບ້ານໃຫຍ່ໆ ເອົາຈົວມາສູດເດ້ ແລ້ວກໍເອົາເບຍມາກິນເດ້ ແລ້ວຊິເອົາງົວມາກິນເດ້ກໍ ເອົາໂຕງົວເດ້ ແລ້ວພາກັນເອີ້ນກັນມາໝົດເດີ. ໄປນີ້ລະເບິ່ງ ໄປນີ້ໄປຊື້ແມ່ນຫຍັງມາໝົດແລ້ວເນາະ ແລ້ວກໍໄປຮອດພຸ້ນແລ້ວກໍບອກກັນມາເລີຍ. ນີ້ພາກັນມາຢູ່ທ່າເຮືອນລູກອັນປຸ້ນກໍໄດ້ ຢູ່ຫັ້ນລະບັດນີ້ ໂອ້ ພວກລູກກຽມເສັດແລ້ວກໍຊິແລ່ນເຂົ້າໄປຫາ ຊິໂທບອກພໍ່ຫວານບອກກໍໄດ້. ອອກມາເລີຍຊິ ຢູ່ໝໍ ຄັນມັນຢູ່ໃກ້ມັນ ບາງເທື່ອມັນແບບບໍ່ບອກກັນແລ້ວມັນບໍ່ຮູ້ນະ. ເດີ ພາກັນມາເດີ ມາແທ້ໆເດ້ ເປັນງານໃຫຍ່ເດ້ເດີ. ແລ້ວໂຕໝູ ໝູກໍມາລ້ຽງຢູ່ຫ້ວຍຫັ້ນທະ. ຊິມາປະກອບສ່ວນກໍໄດ້ໝູນະ. ໂອ້ ເຖົ້າຫຼາຍລະໄອ້ວາດນີ້. ມາຊຸດນີ້ກໍຄືສະອາດສະອ້າງດີພີ່ນ້ອງເອີຍ. ບໍ່ເຖົ້າເນາະ ຍັງລະຕົງເກລັກຢູ່. ບໍ່ຕົງເກລັກຕິ ລະຕົງເກລັກ ລະຕົງສຸມປຣັກ ລະຕົງຊົງແງມ. ນີ້ ໂອ້ ພີ່ນ້ອງເຮັດດີໃຈເນາະ ເທື່ອທີ່ເຮົາກະ ໄອ້ເຟືອງແທ້ ດຽວນີ້ ແນ່ພໍ່ ໄອ້ເຟືອງລະບໍ່ໄດ້ນອນນີ້ລະ ລະໄປນອນເທິງບາດນີ້. ອັນນີ້ເປັນເຮືອນອີ່ພໍ່ ເຮືອນໄອ້ນູນ ເຮືອນຄອບຄົວອີ່ພໍ່ເດີ. ແລະຊິກະຕິດລະ ແທ້ເຮົາກະຂຶ້ນໄປເທິງ ລະກະຊິລົງມາແບບນີ້ນີ້ແຫຼະ ລົງມາຕະຫຼອດ ເພາະວ່າບອກກັນໄປນີ້ວ່າລູກອີ່ບຸນນຳຊິມາເຮັດບຸນໃຫຍ່ຂຶ້ນຫັ້ນແດ່ ລະກະແບບວ່າບັກໄລ່ມັນມາແທງເຂົາແລ້ວເລືອດອອກນະ ແລ້ວເອົາຈົວມາສູດ ສູດອອກໝົດ. ສູດອອກໝົດເລີຍ. ບັກໄລ່ແທ້ດຽວນີ້ຫັ້ນ ບັກໄລ່ນີ້ແມ່ນຄົນເຈົ້າບຸຕິ. ນີ້ ໄປບໍ່ຕ້ອງໄປປ່າ ຢູ່ນີ້ນ້ອງມາລະຂຶ້ນເຮືອນ. ບໍ່ ແຕ່ຕ້ອງໄດ້ໄປເດ້ ໄປພໍໄປບອກເຂົາໃຫ້ມາເດ້. ໄປບອກ ບອກເຂົາແລ້ວ ບອກລູກບອກເມຍມາເດີ ມາໝົດເດີ ມາມ່ວນ ຈະຊື້ເບຍຫຼາຍໆ ປະລະມ່ວນ ຟ້ອນເຈົ້ານາຍກໍມາເດ້. ແລ້ວກໍເລື່ອງບັກໄລ່ຫັ້ນບໍ່ທ່າຢ້ານ ເຂົ້າຄຸກຮຽບຮ້ອຍ ບໍ່ມີມື້ອອກແລ້ວ ຕາຍຢູ່ຄຸກເລີຍ. ມັນເປັນຄົນບໍ່ດີເດ້ ເຂົາ ຕຳຫຼວດຈັບໄປແລ້ວ. ເອົາໃຫ້ເຫຼົ້າກໍບໍ່ກິນ ເອົາໃຫ້ເບຍກໍບໍ່ກິນ ຊິມັກກິນແຕ່ຢາສູບກັບກາເຟຫັ້ນ. ເຈົ້າບໍ່ດີ ເຈົ້າບໍ່ດີດອກ. ທີ່ລູກເບື້ອງນີ້ ມື້ຄືນນີ້ເຮົາຕັກ ພໍ່ນີ້ຕັກເອົາໃຫ້ລູກນີ້ກິນ ກິນເຫຼົ້າແດ່ ກິນເບຍ. ໂອ້ຍ ມັນກໍຖືກກັນໂລດແລ້ວແນວນີ້ນະ. ໄດ້ຫັ້ນນີ້ ເຮົາເອົາໃຫ້ເຫຼົ້າ. ໂອ້ ຕົ້ນຊາດພີ່ນ້ອງເອີຍ ຮັກນ້ອງມຸກຂະໜາດເລີຍ ນ້ອງລີຈົນອົກຫັກມື້ຄືນ. ຈັ່ງໃດ ກໍມັກແທ້ນີ້ ອັນນ້ອງມຸກນະ. ມາ ພໍພີ່ນ້ອງເອີຍ ບ່າວບຸນນຳເຫັນຄວາມຮັກຂອງບ່າວເຟືອງ ຍອມຮັບເລີຍ ກໍຄືວ່າແຫຼະ ຂ້ອຍເບິ່ງຂ້ອຍແຍງໃຫ້ລາວໃຫຍ່ຫັ້ນແຫຼະ ລາວຍັງຜູ້ນ້ອຍ. ມື້ວານນີ້ກໍໄປຫອມແກ້ມເບິ່ງ ສັບກັບຟານນີ້ ດອງ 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 ພີ່ນ້ອງເອີຍ ໂຕເກັ່ງນະ ພີ່ນ້ອງເຄີຍເຫັນບໍ່ ໂຕເກັ່ງດອງຫັ້ນນະ ໂຕເກັ່ງໂດດຫັ້ນນະ ແປັບ ແລ້ວມັນ ເຈົ້າ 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 ເຈົ້າ. ໂອ້ ທີ່ຈິງອີ່ຫຼີກໍມັກເຈົ້າຄືກັນແຫຼະ ແຕ່ຄື ນັບຖື ຄຽດເລີຍເນາະ ມານັ່ງໝໍ້ບໍ່ໄດ້ເລີຍ ຢ່າມາໝໍ້ ເຈົ້າເຄີຍຫຍັງ ບໍ່ມັກ. ເອົາອີຕິກມາຄືນ ອັນນັ້ນກໍຈັບບໍ່ໄດ້ ຄືນຈັບໄດ້. ເອົາອີກແລ້ວ. ບໍ່ຫຼັບເທື່ອ ມັນຍັງດ່າຢູ່ ບໍ່ຫຼັບເທື່ອ. ມັນມາໝໍເດີ ມາ ເຮົາຈັບມັນວ່າ ເອົ້າ ເກີນຮັກແລ້ວຕິ. ນີ້ມາລະ ຟັງລະ. ໂອ້ຍ ພີ່ນ້ອງມີຄວາມສຸກເນາະ ຢູ່ຄອບຄົວເຮົາກໍໄດ້. ໂອ້ ງາມ ສົມແປງເນາະ. ໂອ້ຍ ສຸດຍອດເລີຍ. ມື້ຄືນມີຄົນໄດ້ໂດນຕອງເດ້ເນາະ. ສອງຄົນເຂົາເອົາໂທລະສັບໄປຫຼິ້ນເຊີ. ບໍ່ແຫຼະ ມັນເປັນອາຍ ເຮັດນີ້. ເບິ່ງລາວຈັບໄປ ລາວໄປຖ່າຍຮູບເຕັມເລີຍແຫຼະ ຈັບຮູບຫຍັງ ຮູບຫຍັງຖ່າຍ ຈອມ. ນັ້ນນະເນາະ ເບິ່ງຊິໄດ້ພາທຸກຄົນໄປເບິ່ງວຽກ ແລ້ວກໍອັນນັ້ນເດີ ອ້າຍຊິໄປສົ່ງອ້າຍນົກຢູ່ບ້ານ ແລ້ວອ້າຍກໍຊິໄປງານເຂົາ ແລ້ວອ້າຍຊິກັບຄືນມາແວ່ເອົາຢາຂຶ້ນລົດ ແລ້ວກໍພາກັນຂຶ້ນໄປ ໄປນຳອ້າຍກີແກ້ວເດ້ ອ້າຍກີແກ້ວ. ແລ້ວກໍໄປຫຼວງພະບາງ ຄັນຢາພວກເຮົາບໍ່ໝົດ ແລ້ວຈະໄປຫຼວງພະບາງ ໄປນອນໄຊຍະແດ່ ນອນເມືອງພຽງແດ່ ພີ່ນ້ອງເອີຍ ຫຼາຍບ່ອນທີ່ຈະຕ້ອງໄດ້ນອນເນາະ. ຄັນວ່າໄດ້ຂາຍໝົດກໍພວກເຮົາກໍຈະໄດ້ກັບໄວ ເອົາຈົນມັນໝົດແຫຼະ ຄັນບໍ່ໝົດກໍ ໜຶ່ງເຮົາຈະໄດ້ຊື້ງົວນີ້ ຕາມອ້າຍວ່າເດ້ ໜຶ່ງຊື້ງົວ ງົວນະປະມານໂຕ 3-4 ລ້ານ. ປະມານ 4 ລ້ານຊະ ຈຶ່ງພໍກິນ ປະມານ 4 ລ້ານ. ງົວງາມ ເອົາງົວໃຫຍ່ ໂອ້ ມາເດີ ມາຊ່ວຍກັນເດີ ມາຊ່ວຍກັນ. ໂຕງົວກິນໄອ້ພໍ່ເດີ ໄປບອກອ້າຍເອກ ບອກອ້າຍຄູນ ບອກອ້າຍຍົງ ບອກອ້າຍແມ່ ມາໝົດເລີຍ. ເຊືອກອັນເຮົາຈະເອົາ ເຮົາຈະເອົາສາຍອັນນັ້ນ ອ້ອມໝົດບ້ານນີ້ເລີຍ ອ້ອມໝົດບ້ານນີ້ເລີຍ ກໍຖືວ່າເຮັດພິທີອັນຍິ່ງໃຫຍ່ພີ່ນ້ອງເອີຍ ເພາະວ່າຈະໄດ້ຢາດນ້ຳຫາສຳພະເວສີ ຫາຜີສາງນາງຮ້າຍ ຫາເທວະບຸດເທວະດາທີ່ເພິ່ນໄດ້ສະຖິດຢູ່ແຕ່ລະຕົ້ນໄມ້ທີ່ພວກເຮົາໄດ້ທຳລາຍພີ່ນ້ອງເອີຍ. ກໍຈະໄດ້ແບ່ງເບົາ ແບ່ງທຸກ ແບ່ງ ເພິ່ນເອີ້ນວ່າແບ່ງບຸນເນາະ ແບ່ງສ່ວນບຸນໃຫ້ ສ້າງບຸນພີ່ນ້ອງເອີຍ ສ້າງບຸນບ້ານ. ເພາະວ່າພວກເຮົາກໍໄດ້ທຳລາຍຫຍັງຫຼາຍຢ່າງ ຄືວ່າແລ້ວພີ່ນ້ອງເອີຍ ເອີກລຶກອັງລາງໃນຕົ້ນໄມ້ ເກີດມາຕັ້ງແຕ່ໂລກໃບນີ້ເກີດມາເນາະ ມັນກໍລົງຍ້ອນທີ່ວ່າພວກເຮົາພັດທະນາ ກໍຈະໄດ້ເຮັດບຸນຫາຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ເດີ ລຸກໄປວຽກກັນເດີ ເດີ ໄດ້ເຟືອງເດີ. ເອົາ ຂ້ອຍໄປເອົາລົດຈັກ ມັນບາກ. ໂອ້ ເອົາ ຊັ້ນໄປນຳກັນຊັ້ນ. ອອກໄປຊື້ນີ້ອັນນັ້ນມັນບາກ. ຈັກດີ ດີແລ້ວເນາະ. ດີແລ້ວ ເພາະເຮົາໄປແປງແລ້ວ. ຈັ່ງຊັ້ນພີ່ນ້ອງເນາະ ສ່ວນສາວຕິກສາວລີກຽມເຄື່ອງໄວ້ໝົດແລ້ວ ພຸ້ນແຫຼະ ບັດກັບມາຈະໄປແວະເອົານ້ອງເນາະ. ອອກມາກໍ ນີ້ພີ່ນ້ອງ ໂອ້ ສະບາຍເນາະ ມີບ່ອນໃສ່ກະແຈແລ້ວແມ່ນບໍ່? ມີແລ້ວ. ເຮົາໄດ້ຊື້ກະແຈມາໃສ່ ໂອ້ ນີ້ ໂອ້ ພີ່ນ້ອງເອີຍ ສວຍງາມ ຢູ່ກັບແບບປອດໄພ. ຖືວ່າຍັງບໍ່ທັນແລ້ວກໍຄືເທິງພີ່ນ້ອງເນາະ ເພາະວ່າຈະໄດ້ສ້ອມແປງ ແຕ່ວ່າຫຼັງຈາກທີ່ບ່າວບຸນນຳໄດ້ກັບມາກ່ອນ ເຮົາຈະໄດ້ໄປປຸກເຮືອນໃຫ້ພໍ່ຕູ້ກຳພ້າເນາະ. ພວກເຮົາຈະອັນນັ້ນ ມາແປງເນາະ. ໂອ້ ຄັກເນາະ ເຮືອນກະບໍ່ໜັກຕິ? ໂອ້ ຄັກເນາະ ສະບາຍ ສະບາຍເລີຍພີ່ນ້ອງເອີຍ. ໄປ ບາດນີ້ ບັດນັ້ນກັບມາຈຶ່ງໄປເບິ່ງ. ທຸກຢ່າງກໍຖືວ່າສຳເລັດແລ້ວພີ່ນ້ອງເອີຍເນາະ ຖືວ່າມີແຕ່ຈະຫາເງິນມາຈັດບຸນຫັ້ນແຫຼະພີ່ນ້ອງເອີຍເນາະ ບຸນບ້ານຄັ້ງຍິ່ງໃຫຍ່. ອັນນີ້ເດີຊິອ້ອມໝົດເດີພີ່ນ້ອງເອີຍ ຝາຍ ເພິ່ນຝາຍຫຍັງເກາະ ຝາຍສູດນະ ອ້ອມໝົດໜ່ວຍພູນີ້ເລີຍພີ່ນ້ອງເອີຍ. ຈະໄດ້ກຽມສາຍຍາວໆນີ້ແຫຼະພີ່ນ້ອງເອີຍເນາະ. ສຸດອ້ອມໃຫ້ມັນແລ້ວພີ່ນ້ອງເອີຍ ບໍ່ແລ້ວກໍຄືວ່າແຫຼະ ໄປທາງໃດ ມັນກໍມີສິ່ງສັກສິດປົກປັກຮັກສາເດ້ພີ່ນ້ອງເອີຍ ມີອັນດີອັນບໍ່ດີໄປນຳເດ້. ຄັນເຮົາເຮັດຖືກມັນກໍດີ ຖ້າເຮັດຜິດມັນກໍບໍ່ດີເດ້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ພົບກັນຕອນຕໍ່ໄປພີ່ນ້ອງ ຫຼັງຈາກກັບມາພຸ້ນແຫຼະພີ່ນ້ອງເອີຍ. ໄປນີ້ກໍຊິໄປແຕ່ງໜ້າແຕ່ງຕາສາວນົກ ແລ້ວກໍໃຫ້ເຟືອງໄປເອົາລົດມໍເຕີໄຊມາໃຊ້ເນາະ ເພາະວ່າແປງດີແລ້ວພີ່ນ້ອງເອີຍ ໃຫ້ພໍ່ເຖົ້າໄປແປງໃຫ້ຢູ່ບ້ານເນາະ. ນີ້ພີ່ນ້ອງ ຍັງວ່າພາກັນອອກມາພີ້ ພາກັນລີ້ພີ່ນ້ອງເອີຍ ຄິດວ່າພວກເຮົາບໍ່ເຫັນເດ້. ນັ່ງຈະປອກຢູ່. ນີ້ລີ້ຫັ້ນ ທາງທີ່ເຮົາຮູ້ແລ້ວເດີ ໃສ່ກໍ ນີ້ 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 ອັນນີ້ແມ່ນນາງມຸກຫຼືນາງຈອມ? ຈອມ ຈອມຄົນ ເອີຍ ມຶງແມ່ນມາ ກູເຫັນມຶງແລ້ວ. ນາງມຸກນະແມ່ນ. ມຸກແມ່ນມານີ້ ແມ່ນມາ ແມ່ນມາ. ກໍຄິດວ່າເຮົາບໍ່ເຫັນແຫຼະເດີເນາະ. ເດີ ນັ້ນ ເອົາກົ້ນອອກມາກ່ອນ. ເພິ່ນອອກມາແລ້ວ ເຮີ ມົດກັດ ໂອ້ ເພິ່ນວ່າ ເຮີ ວ່າບໍ່ທາລີນະ ອອກມາຍາມໂຕຊະໂດຍດີ ເຂົາຈະວ່າ ເອົ້າ ສະພັກ ສະພັກ ແລ້ວບັດນີ້ ເຂົາເຫັນເຮົາແລ້ວຕິ ຊິວ່າແນວນັ້ນເນາະ. ເພາະວ່າເອົາໂທລະສັບອັນ ໄອ້ເຟືອງໄປຫຼິ້ນພີ່ນ້ອງເອີຍ ໄປຫຼິ້ນຊະວ່າ ເປັນແນວນີ້ນະພີ່ນ້ອງເອີຍ ຢາກອອກໄປໃສລະອອກ ຢາກມາໃສລະມາພີ່ນ້ອງເອີຍເນາະ. ລະວັງເປັນໂທລະສັບອ້າວນີ້. ເອີ ວີຊາຈະມາແຕ່ໃສພີ່ນ້ອງເອີຍ ເ ຮີ້ຍ ປາເຈ. ໂອ້ ອັນນີ້ວ່າວີຊາອັນພາງຕົວເຂົານະ ພຸ້ນນະ ເບິ່ງແກ່ຕາ ເຮີ້ຍ ຕາມັງໆ ຄືຕາຕະລິງ. ນ້ອງນົກເຫັນ ຍອມຈຳນົນເລີຍແມ່ນບໍ່? ເອີຍ ເປັນຈັ່ງໃດ? ເອົາເປືອງ ເອົາເປືອງ. ບໍ່ໄປນຳສ່ຽວນະ ໄປບໍ່? ຢ່າ ຂຶ້ນລົດ ອັນ ໂອ້ ອັດຊ້ຳໄດ້ໜຶ່ງ ລຸງໄປອັນຊື້ອັນນັ້ນນຳໄອ້ເຟືອງບໍ່? ບໍ່ໄປ ຊັ້ນກະຢູ່ເຮືອນຖ້າເດີ. ໂອເຄ ໂອ້ຍ ຢ່າພາກັນອອກມາແມ່ ຜູ້ບ່າວຫຼາຍກໍ ຜູ້ປອກຄຸມເຈະ ເອີ ຈີນໄປຊື້ຢາສູບ ເອີ ໄປຢູ່ເຮືອນຖ້າເດີ ອີ່ພໍ່ຊື້ຂະໜົມຝາກມາໃຫ້ເດີ. ໂອເຄ ບັດນັ້ນອີ່ພໍ່ມາຫາຕື່ມ. ພໍ່ ຂໍເງິນແດ່ ຂໍເງິນ ເອີ ເບິ່ງນ້ອງ ເອົາເງິນໃຫ້ລູກແດ່. ພໍ່ ຂໍເງິນແດ່. ໂດຍ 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 ໄປບໍ່? ນີ້ ມີເບີ 10,000 ອີກ. ນີ້ ໄປເບີໜຶ່ງຂີ່ລົດຈັກມາ. ເອົາມາ ເອົາມາ ຈອມ ຈອມ ມັນຍັງບໍ່ 15 ເບີໜຶ່ງຂີ່ລົດມາ ໄປບໍ່ມຸກ ໄປບໍ່? ເອົາເບີ 10. ບໍ່ ເຂົາປັນກັນເອງ ເຂົາປັນກັນເອງ ມັນກໍ 20 ປາຍກວ່າພັນນັ້ນແຫຼະນີ້ ແມ່ນບໍ່? ເອົາເບີ 5,000 ໃສ່ຕື່ມ. ປັນກັນເດີລູກເດີ. ໂດຍ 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 ເອົາປັນກັນເດີລູກເດີ. ໂດຍ ບາຍບາຍ ໄປເຮືອນໄວ້ລູກໄປ ບາຍບາຍ. ບາຍບາຍເຟືອງ ບາຍບາຍ. ພຸ້ນນະ ບາຍບາຍອີເຟືອງພຸ້ນນະ. ນີ້ ໄອ້ເຟືອງ ຄັນທຳຕົວດີໆ ເຂົາກໍຮັກຫັ້ນແຫຼະ ຢ່າໄປຈອກ ຢ່າໄປເຮັດໃຫ້ເຂົາຢ້ານເດ້ ຍາມໃດກໍໄປຈົກເຂົາຕະຫຼອດ ເຂົາກໍຢ້ານເນາະເດັກນ້ອຍ. ອັນອີມຸກນີ້ ດີກວ່າມັນເວົ້າທີ່ ບໍ່ຄືອີຕຣຳປຸນ. ມື້ວານນີ້ໂດດຈູບປັອກ ຕະດາດາໆໆ ສ່ຳກັບອັນຟານເລີຍນະ ສ່ຳກັບເຕາະຟານເລີຍນະ ອີຫຼີກໍ ອາໂຢ ໄປວັບ ກຽດເລີຍອີຫຼີ. ໂອ້ ອົກຫັກຮອບສອງອີກແລ້ວ. ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ. ຮະ ມື້ນີ້ວີຊາ ເຂົາວ່າວີຊາເຮົາຕ້ອງເລື່ອງລີນກັນແລ້ວວັບເນາະພີ່ນ້ອງເນາະ. ເຈີກ້ອງຊູມເບິ່ງເຫັນຮອດແກ່ນຕາພີ່ນ້ອງເອີຍ ມອກໆເລີຍ. ເອົາອີກ ເອົາໄປດິນກ່ອນ. ເອີ ເຫັນແຕ່ແກ່ນຕາ ເຫັນແລ້ວບັດນີ້ ມັນບໍ່ແພ້ເທັກໂນໂລຊີເດ້ ວີຊາຕ້ອງເລື່ອງນີ້. ພີ່ນ້ອງ ແລ້ວໆເນາະ ໂອ້ໂທ ຫຼັງຈາກທີ່ພວກເຮົາໄດ້ຮ່ວມງານເຂົ້າມາແລ້ວກໍແມ່ນ ປາໂທ້ ນີ້ ມາເຈີທາງສາວຕິກ. ອໍ ທຸກຄົນກຽມເຄື່ອງຊິເດີນທາງບໍ່ນີ້? ເວີຍ ຈະໄດ້ໄປຫຍັງ? ກຽມເຄື່ອງ ກຽມເຄື່ອງລະ ມາຂຶ້ນລົດເລີຍ ມາຂຶ້ນມາພໍ່. ເອີ ໂອເຄຊັ້ນນະ ເອີ ໄປຂຶ້ນລົດເລີຍພໍ່. ພີ່ນ້ອງເອີຍ ນີ້ ໃນທີ່ສຸດກໍເປັນໝູ່ບ້ານທີ່ເຂັ້ມແຂງພີ່ນ້ອງເອີຍເນາະ. ສາວຕິກລາວກະຖ້າບ່າວບຸນນຳແທ້ວ່າເດ້ ເພາະຕອນນີ້ກໍເປັນເວລາຢູ່ 2 ໂມງກັບ 47 ນາທີພີ່ນ້ອງເອີຍ. ໄປແຕ່ເຊົ້າພຸ້ນເດ້ພີ່ນ້ອງ ຕັ້ງແຕ່ 8 ໂມງພີ່ນ້ອງເອີຍເນາະ. ຄືວ່າແຫຼະ ຈັ່ງຊີ້ແຫຼະພີ່ນ້ອງ ວຽກບ່າວບຸນນຳນະ ບໍ່ແມ່ນງ່າຍໆ ພີ່ນ້ອງ ກວ່າຈະຜ່ານມາແຕ່ລະມື້ນະ. ມາເວົ້າເລື່ອງວຽກງານຊ່ວຍເຫຼືອສັງຄົມ ເວລາວຽກງານຊ່ວຍເຫຼືອພື້ນຖານພີ່ນ້ອງເອີຍເນາະ ກໍວ່າກັນໄປຫຼາຍໆຢ່າງ. ວັນນີ້ກໍຊິແມ່ນກຽມຮັບກອກຮັບເຄື່ອງ ສ່ວນສາວນົກນັ້ນກໍຍັງຢູ່ງານບໍ່ໄດ້ພີ່ນ້ອງເອີຍ ເມືອບໍ່ໄດ້. ເຂົາເຈົ້າວ່າຖ້າວ່າບ່າວບຸນນຳເມືອ ແມ່ນໃຫ້ສາວນົກຢູ່ເນາະ ແຕ່ວ່າສາວນົກກິນເບຍບໍ່ໄດ້ເດ້ພີ່ນ້ອງເນາະ ເພາະວ່າເພິ່ນເປັນຄົນທີ່ບໍ່ ຊ່ວງນີ້ບໍ່ ເພິ່ນວ່າ ເກັບຮັກສາເນາະ ເພາະວ່າເພິ່ນບໍ່ກິນພີ່ນ້ອງເອີຍ ຊ່ວງນີ້ນະ. ຊັ້ນກະໃຫ້ສາວນົກຢູ່ແທນ ແລ້ວກະມີທາງສາວຄຳເນາະ ເຈົ້າຂອງຮ້ານ ເພິ່ນຈະມາສົ່ງຢູ່ບ້ານສາວນົກ ເພາະວ່າມື້ນີ້ຈັດງານຢູ່ບ້ານສາວນົກພີ່ນ້ອງເອີຍເນາະ. ສ່ວນເຮົາກໍຈະໄດ້ເດີນທາງຕໍ່ພີ່ນ້ອງເອີຍນະ ພີ່ນ້ອງເອີຍເນາະ. ໄປພົບກັນຢູ່ເມືອງພຽງພີ່ນ້ອງເອີຍເນາະ. ໄປ ກຽມເຂົ້າກຽມເຄື່ອງ ແລ້ວກໍກຽມເດີນທາງກັນພີ່ນ້ອງເອີຍເນາະ. ໂອເຄ ສາວຕິກ ສາວລີ ກຽມແລ້ວບໍ່? ມາເດີ. ໂອ້ຍ ໄປຂາຍຢາພີ່ນ້ອງເອີຍ. ຂາຍຢາໃຫ້ມັນປັງໆເດີ ໃຫ້ມັນໄດ້ຂາຍໝົດເນາະ ໃຫ້ມັນໄດ້ຊື້ໂທລະສັບໃຫ້ທາງສາວຕິກພີ່ນ້ອງເອີຍ. ຕອນນີ້ກໍໄດ້ປະສານທາງອັນ ພໍ່ເອີຍ ອັນເຮັດຈັ່ງໃດ ອີພໍ່ບໍ່ໄປບອກອັນ ບອກອີແມ່ມາ ເພາະຜູ້ລູກໄປຂາຍຢາມາແລ້ວ ເຮົາຈະເຮັດງານເຍີ. ງານເຍີເລີຍ. ເອີ ເງິນແບບສູດ ແບບວ່າບັກແລ່ນບໍ່ດີ ເຮົາສູດອອກໝົດເລີຍ. ສູດອອກໄປໄກໆເນາະ. ເອີ ອອກໄກໆ ບໍ່ໃຫ້ມັນຢູ່ເລີຍ. ເອົາໄອ້ຈົວນະ ເຫັນບໍ່? ໄອ້ຈົວ ໄອ້ຈົວຫົວໂລ້ນຫັ້ນນະ. ເອີ ອັນຫົວໂລ້ນເນາະ. ເອີ ແລ້ວນຸ່ງເສື້ອສີເຫຼືອງຫັ້ນນະ. ເອີ ແມ່ນໆ. ນັ້ນແຫຼະ. ເດີ ຢູ່ເຮືອນຖ້າລູກເດີ. ເຂົ້ານີ້ລູກເອົາໄວ້ຫັ້ນ ແຕ່ລະຫັ້ນ ແຕ່ລະຫັ້ນ ເອົາໄວ້ຫັ້ນເດີ. ຊອກເລືອກເອົາ ແລ້ວໄປແລ້ວກໍບອກວ່າ ມາ ລູກອັນເລື່ອງໝູຫັ້ນ ເອົາມາເລີຍກໍໄດ້ ມາລ້ຽງພີ້ກໍໄດ້. ເອີ ແມ່ກ່ອນເນາະ. ແມ່ນ ແມ່ອັນ ເອີ ບັດຊິເມືອເຮົາກໍຄ່ອຍເມືອເອົາ ນັ້ນ. ແລ້ວລູກຈອມ ລູກຈອມບໍ່ໄປຕິ? ລູກຈອມ ຕູນ ນູນ ຕູນຕິ? ບໍ່ ນູນ ເອີ ຕູນ ນູນບໍ່ໄປແຫຼະ. ລູກບໍ່ໄປນີ້ພໍ່ນີ້ ໄປຕິ. ໄປຈັກມື້? ຫ້າມື້ໂອ. ເອີ ຫ້າມື້ ບໍ່ໄປ. ລູກບໍ່ໄປ. ໂອເຄ ຊັ້ນເຝົ້າເຮືອນຖ້າເດີ. ແລ້ວບັດກັບມາແລ້ວ ອັນ ແລ້ວອີພໍ່ຊິພາເຮັດອັນງານ ຊື້ງົວມາກິນເດີ ຊື້ງົວມາກິນເດີ. ໄອ້ນູນເດີ ເບິ່ງເຮືອນເດີ. ເມື່ອກີ້ເພິ່ນກໍຂົນຢາຂຶ້ນລົດພີ່ນ້ອງເອີຍເນາະ. ພໍດີເຕັມ ແມ່ນຮອດ ແມ່ຈະຮອດເທົ່າໃດແມ່? ຈະຮອດອັນພັນປາຍຖົງບໍ່? ເອີ 1080. ໂອ້ 1080 ຄັນເຮົາໄດ້ຂາຍໝົດກໍຖືກຢູ່ເທົ່າໃດພີ່ນ້ອງເອີຍ 1,000 ກໍ ເພາະວ່າດຽວນີ້ຫັ້ນຄືວ່າເນາະ ຄັນໄດ້ຂາຍໝົດກໍ 1,000 ກໍ 100 ລ້ານພີ່ນ້ອງເອີຍເນາະ. 1,000 ກໍ 100 ລ້ານ ແມ່ນບໍ່? ບໍ່ແມ່ນໃດ໋ 100 ຖົງ ຖົງລະແສນເນາະ 500 ກະ 500 ລ້ານ 1,000 ກະຕື້ໜຶ່ງ. ໂອ້ ພີ່ນ້ອງເອີຍເນາະ ຕື້ປາຍພີ່ນ້ອງເອີຍ ພັນປາຍກວ່າລ້ານເນາະ. ໂອ້ໂຫ ຢູ່ເຮືອນຖ້າອັນນ້ອງບຸນນຳເດີ. ເອີ ຈະໄປຂາຍຢາແລ້ວເຮົາມາເຮັດງານໃຫຍ່ໆກິນນີ້ເດີ. ຂໍໃຫ້ໄດ້ຂາຍໝົດເດີ. ເອົາ ອວຍພອນໄດ້ ໄດ້ຂາຍໝົດເດີວ່າແມ່. ເອົາໄວ້ ໄດ້ຂາຍໝົດເດີວ່າແມ່. ຂາຍໝົດເດີ. ສາທຸເນາະ. ຢູ່ເຮືອນຖ້ານ້ອງເດີ. ເອີຍ ອັນນັ້ນນະ ໂອ້ ນຸ່ງເຄື່ອງແລ້ວເດີ. ອ້າຍເຟືອງເບິ່ງເຮືອນຖ້າເດີ. ແນ່ ນ້ອງມຸກບໍ່ໄປ. ເອີ ຂ້ອຍຈະເຂົ້າປ່າ. ບໍ່ ແລ້ວເຈົ້າກໍລົມເຂົາວ່າອັນນັ້ນ. ໄປ ອ້າຍບຸນລອດ ກຽມຂຶ້ນລົດລູກ ໄປ ກຽມຂຶ້ນລົດ ໄປ ກຽມຂຶ້ນລົດ. ສະແດງວ່າມີໜຶ່ງ ສອງ ສາມ ສາມຄົນນີ້ເນາະ. ສາມຄົນນີ້ແຫຼະ. ເອົາໄອ້ນູນໄປນຳໄດ້ບໍ່ ຕິກ? ບໍ່ໄປ. ໂອເຄ ເອົາ ບໍ່ໄປກໍບໍ່ໄປ. ໄປຕິກບໍ່ມັກ. ເອົາ ບໍ່ໄປກໍເອົາສາມ ແທ້ຈິງແລ້ວຄົນດັງກໍມີແຕ່ສາມ ມີແຕ່ສາມຄົນໄປ. ໂອ້ ຄົນດັງກໍມີແຕ່ສາມຄົນນີ້ແຫຼະພີ່ນ້ອງ. ໜຶ່ງ ເອີ ມີແຕ່ສອງຄົນນີ້ແຫຼະຄົນດັງທີ່ສຸດນະ. ກໍເອົາແຕ່ຄົນດົງ ນັ້ນ ຄົນດົງຄົນດັງນີ້ແຫຼະໄປນະ. ແມ່ເຖົ້າມີແທ້ບໍ່ໄປແລ້ວ ໄປແລ້ວມັນຫາເຈົ້າ. ອີພໍ່ຢູ່ເຮືອນເດີ ແລ້ວໄປບອກອີແມ່ມາ ຜູ້ລູກໄປຂາຍຢາມາແລ້ວຊິ ຮູນ ໄປຈັດງານໃຫຍ່ໆ ເຮັດງານໄລ່ ບັກໄລ່ນີ້ ດຽວນີ້ບັກໄລ່ບໍ່ຢູ່ແລ້ວ ໄລ່ເລືອດມັນຖິ້ມ. ໄລ່ເລືອດຖິ້ມ. ມັນບໍ່ດີ. ບໍ່ດີ. ເອີ ມັນຊົ່ວ. ຄົນຊົ່ວ. ເຮົາບໍ່ໃຫ້ມັນຢູ່ ແມ່ນແຕ່ກິນເລືອດ ແມ່ນແຕ່ຊື້ ເຮົາກໍບໍ່ໃຫ້ຢູ່ນະ ດຽວນີ້ນະ. ເດີ ອ້າຍເບິ່ງແຍງ ແລ້ວເລື່ອງຂອງຢູ່ຂອງກິນ ນ້ອງນົກກໍຊິທ່ຽວໄປທ່ຽວມາດອກ. ລົດຈັກຂີ່ໄດ້ປົກກະຕິເນາະ. ຝາກຟັງໄດ້ເດີ. ມາຕອນນີ້ແລ້ວກໍກັບມາກໍສຳເລັດລະວຽກເຮົານະ. ຈະໝົດຈັກຖົງເນາະ. ຄັນ ສາທຸ ຂໍໝົດເດີ. ອັນ ວ່າຊັ້ນກໍໄປຊື້ມາຕື່ມ ບໍ່ເປັນຫຍັງດອກ ໄປ ພາໄປຊື້. ແມ່ເຖົ້າມີລາວຢູ່ເຮືອນເດີ ສູບຢາຫຼາຍແລ້ວມັນເປັນ ແລ້ວມັນເຂົ້າລົດບໍ່ໄດ້ເດີ. ຢູ່ເຮືອນຖ້າຜູ້ເຖົ້າແລ້ວເດີ. ຈັ່ງຊັ້ນເດີ. ຈັບມືເດີ. ເບິ່ງເຮືອນຖ້ານ້ອງ. ໂດຍ ໂດຍ ໄປເດີແມ່ເດີ ຂອບໃຈຫຼາຍແມ່. ນີ້ແມ່ເພິ່ນກໍມາຫາຢາພີ່ນ້ອງເອີຍ ແມ່ມາຫາຢາ ເພິ່ນກໍກຽມຊິກັບ. ສາທຸ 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 ຂໍຈະເຮັດໃຫ້ງານເຮົາມີສີມີສັນເນາະ ທຸກຢ່າງນີ້ໄດ້ໃຊ້ເງິນພີ່ນ້ອງເອີຍ ບໍ່ມີເງິນກໍເຮັດຫຍັງບໍ່ໄດ້ພີ່ນ້ອງເນາະ. ນີ້ອ້າຍໄປບໍ່ຮອດອັນ 4-5 ມື້ຊະ. ຫ້າມື້ ຫ້າມື້ ປະມານຫ້າມື້ເນາະ. ຄັນວ່າຢາໝົດໄວ ອ້າຍກໍຊິກັບໄວ ຄັນຢາບໍ່ໝົດ ອ້າຍກໍບໍ່ກັບເທື່ອ. ໝົດເດີ ສາທຸ ຂໍປາກເຂັດປາກຢຳເດີ. ໄປຮອດພຸ້ນໝົດແລ້ວ. ໂດຍ ສາທຸ ສາທຸ ສາທຸ. ຫາຍໄປຕົ້ນນ້ອງຂໍໂທດ. ໂດຍເນາະ ບໍ່ເປັນຫຍັງ ບັກໄລບໍ່ຢູ່ແລ້ວ ບັກໄລຢູ່ຄຸກແລ້ວເດີ ມັນຈະໄປຕາຍຢູ່ຄຸກ ບັກໄລນະເດີ. ບໍ່ຖ້າຢ້ານແລ້ວ ບໍ່ຄິດວ່າມັນຊິອອກມາແລ້ວ ບໍ່ມີແລ້ວ ມັນໄປຫຸ້ນຕຳຫຼວດ ເຫັນນ້ອງເຫັນບໍ່ມື້ນັ້ນນະ ຕຳຫຼວດຈັບໄປແລ້ວ ຕຳຫຼວດເອົາໄປໝົດແລ້ວ ບໍ່ໄດ້ມາແລ້ວ ມີແຕ່ເຮົາຢູ່ແບບຄືມີຄວາມສຸກ. ມາກໍມັນບໍ່ໄດ້ມາດອກ ມັນຢູ່ຫັ້ນແຫຼະ ໃຫ້ຕຳຫຼວດຈັບຢູ່ໃນຄຸກແລ້ວດຽວນີ້ນະ. ໄປ ສາວຕິກ ເດີ ອ້າຍເຟືອງເດີ ເບິ່ງຟາກເບິ່ງເຮືອນເດີ. ໄປ ສາວລີ ພີ່ນ້ອງເດີ ອ້າຍວັດເດີ ອ້າຍເດີນທາງກ່ອນ. ແມ່ນຫຍັງ? ໂດຍ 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 ຂອບໃຈນ້ອງ. ໂອ້ ເບິ່ງ ອ້າຍໄປເອົາເຄື່ອງເພິ່ນໜຶ່ງກ່ອນ ອ້າຍເຄື່ອງນຸ່ງ ຜູ້ນ້ອງໄປຢູ່ແປະລົດທ່າເລີຍ. ບໍ່ໄດ້ລະອ້າຍ ມັນພໍດີເຕັມເລີຍ ພໍດີ ພໍດີ ພໍດີເລີຍ. ໂດຍ ໂດຍ ໂອ້ ເພິ່ນ ບໍ່ຕົກອ້າຍ ບໍ່ຕົກອ້າຍ ນ້ອງຊິຄ່ອຍແລ່ນ ຄ່ອຍແລ່ນພ້ອມ ບໍ່ໃຫ້ຕົກດອກ. ເພິ່ນເປັນຫ່ວງພີ່ນ້ອງເອີຍເນາະ. ພີ່ນ້ອງ ກຽມເດີນທາງກັນເລີຍເນາະ. ອ້າຍເຟືອງເພິ່ນກໍຈັດເຄື່ອງໃຫ້ ເບິ່ງອ້າຍ ມີເຄື່ອງນ້ອງບໍ່? ເບິ່ງ ໂອເຄ ອັນນີ້ເຄື່ອງອ້າຍນຳເດີຫັ້ນເດີ. ຂຶ້ນເລີຍລູກ ລູກບໍ່ລອດ ຂຶ້ນເລີຍ. ເບິ່ງອັນ ນາງລີ ນ້ອງໄປນັ່ງທາງໜ້າກໍໄດ້ ອ້າຍອະນຸຍາດໃຫ້ມື້ນີ້ນະ. ໄປ ອັນທາງຫຼັງນະມີສອງແມ່ລູກເນາະ ພໍດີກໍເນາະ ເຂົາໄປຫຼາຍມັນກໍຄັບແມ່ນບໍ່? ໄປຂຶ້ນເລີຍເນາະ. ນັ້ນມີເຄື່ອງ ມີເຄື່ອງຫຍັງແດ່ເດພີ່ນ້ອງເອີຍເນາະ. ຫຼາຍ ນີ້ເຄື່ອງເຮົາພີ່ນ້ອງເອີຍ 1,000 ປາຍກວ່າຖົງເນາະ. ໂອ້ຍ 1,080 ຖົງພີ່ນ້ອງເອີຍເນາະ. ລຸ້ນວ່າເຮົາຈະໄດ້ຂາຍໝົດບໍ່ພີ່ນ້ອງເອີຍ. ມີເຊືອກເນາະ. ນັ້ນແຫຼະ ອ້າຍບໍ່ເປັນຫຍັງດອກ. ລູກຈອມ ອີ່ພໍ່ເດີນທາງກ່ອນເດີ ລູກມຸກເດີ. ບັດມາອີ່ພໍ່ຊິຊື້ຂະໜົມມາກິນເດີລູກເດີ. ບາຍບາຍ ບາຍບາຍເດີລູກຈອມ. ໂອ້ ນາງມຸກກຳຫູເດ້ພີ່ນ້ອງເອີຍ ບາຍບາຍລູກເອີຍເນາະ. ເດີອ້າຍເດີ ຝາກຟັງເດີ ນ້ອງຈະໄດ້ເດີນທາງກ່ອນ. ພີ່ນ້ອງເອີຍ ຈັ່ງຊັ້ນແຫຼະເນາະ ເດີນທາງພົບ ໂດຍ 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 ພໍ່ ອັນ ພໍ່ຂອບໃຈເດີລູກເດີ. ປ້າ ນ້ອງມຸກຊ່າງວ່າຄ່ອຍໄປຄ່ອຍມາເດີພີ່ນ້ອງເອີຍ. ໂອ້ ອ້າຍເຟືອງ ສຸດຍອດເນາະ ຮູ້ຄວາມຂະໜາດເລີຍ. ຂອບໃຈເດີລູກເດີ. ອີ່ພໍ່ມາ ອີ່ພໍ່ຊິຊື້ຂະໜົມຊື້ຫຍັງໃຫ້ລູກຫຼາຍໆເດີ. ຄັນອີ່ພໍ່ໄດ້ຂາຍໝົດເດີລູກເດີ. ໂອເຄ ລູກຢາກໄດ້ຫຍັງແດ່? ລູກຢາກໄດ້ຫຍັງແດ່? MP3 ໂອເຄ ອີ່ພໍ່ຊື້ໃຫ້ເດີ. ໂດຍ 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 ຂອບໃຈລູກເອີຍ. ເພິ່ນວ່າໃຫ້ໂຫຼດເພງມ່ວນໆ ຄັນບໍ່ມ່ວນແລ້ວບໍ່ເປັນຕາຟັງເພິ່ນວ່າ. ໂອ້ ຮ້ອນ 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 ໂອ້ໂທ້. ເອົາ ຈັ່ງຊັ້ນພີ່ນ້ອງເອີຍເນາະ ເດີນທາງພົບກັນຕໍ່ໄປ. ມື້ນີ້ສາມຄົນເຮົາ ແນ່ ສີ່ຄົນກັບບ່າວບຸນນຳເດີນທາງພີ່ນ້ອງເອີຍເນາະ. ໂອ້ຍ ອ້າຍເຟືອງເອີຍ ໄດ້ເດີ ນ້ອງເດີນທາງກ່ອນ. ຂໍໃຫ້ທຸກຢ່າງຕະຫຼອດປອດໄພ. ອ້າຍຢູ່ພີ້ຄືກັນເດີ ຝາກຟັງເດີ. ໂດຍ ນ້ອງກໍຈະເດີນທາງ. ຈັ່ງຊັ້ນເດີອ້າຍເດີ. ພີ່ນ້ອງເອີຍເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍ ການເດີນທາງຮອດນີ້ກໍຖືວ່າສາວລີເພິ່ນຢາກກິນໝາກພຸກພີ່ນ້ອງເອີຍ. ກໍຊິໄດ້ຊື້ໃຫ້ເພິ່ນລະເນາະ. ແມ່ມ່ານເດ້ພີ່ນ້ອງເອີຍ ມີທອງເນາະ. ນີ້ ຮູ້ຈັກວ່າລົດແຈບບໍ່ແຈບເດ້ພີ່ນ້ອງ. ໄປ ໂອ້ຍໂຢ ເພິ່ນຢາກກິນໝາກພຸກພີ່ນ້ອງເອີຍເນາະ. ເອົ້າ ແອວຍັງວ່າໄປມັດໃສ່ນັ້ນ. ຮະ ແອວຍັງໄປມັດໃສ່ນັ້ນ ແມ່ນຫຍັງ? ອາລາໂທ້ ຕັດອອກໂອ້. ອີຈອມມັດ ເອົາອອກເດີນະອາຍເຂົາ. ໂອ້ ເພິ່ນວ່າຢາກກິນໝາກພຸກວ່າຊັ້ນ. ໂອ້ຍ ເອົາໜ່ວຍໃດເລືອກເອົາ. ພິ່ນຢາກກິນໝາກພຸກພີ່ນ້ອງເອີຍ ແມ່ມ່ານເດ້ເນາະ. ເອົາໜ່ວຍປອກເລີຍບໍ່ນ້ອງ? ເຮົາຂຶ້ນລົດມັນຍາກກໍ ໃສ່ໜ່ວຍປອກໂຕໃດເອົາ? ເຫັນບໍ່ ໜ່ວຍປອກ ເອົາ ລອງເບິ່ງດູ ເຫັນບໍ່? ໜ່ວຍປອກ ເອົາ ລອງເບິ່ງດູ. ອັນນັ້ນບໍ່ປອກ ອັນນັ້ນນະ. ເອົາ ລອງຊອກດູ ໜ່ວຍປອກນະມີບໍ່? ເອົາບໍ່? ເອົາ ດຽວເພິ່ນປອກໃຫ້ ເອົາຊັ້ນນະ. ເອົາແນວນີ້ ໂອເຄ. ໂອ້ ເລືອກໜ້ອຍໆກໍດອກ. ນີ້ເທົ່າໃດນີ້? ໂດຍ ອະນຸຍາດເພິ່ນ ບໍ່ ອ້າຍຊິຈ່າຍໃຫ້ນ້ອງ ນ້ອງເດີນທາງ ອ້າຍຈ່າຍໃຫ້. ແປ້ນ ອ້າຍຊິຈ່າຍເອງເດີ. ໂດຍ ບໍ່ຕ້ອງຈ່າຍ. ອັນມີ QR ບໍ່? ອໍ ເຮັດຊັ້ນໄດ້ປະ? ເອົາ ໄປຫາຊື້ຫຍັງລາວ ຂ້ອຍເອົາມາໃຫ້ແມ່ເອົາ. ໂດຍ ໂອເຄ ພີ່ນ້ອງເອີຍ ບ່າວບຸນນຳໄປຖອນເງິນແປັບໜຶ່ງກ່ອນເນາະ. ໂອ້ ເພິ່ນໃຫ້ເນີ ປ້າ ເພິ່ນໃຫ້ເນີ ປ້າ ຂອບໃຈເດີ. ບໍ່ໄດ້ຊື້ນຳເພິ່ນເນີ. ຂອບໃຈເພິ່ນລະ. ນ້ອງເຮັດຊັ້ນໃດຂອບໃຈເພິ່ນ? ແລ້ວມືນ້ອງເຮັດຊັ້ນໃດ? ເອົາ ນ້ອງກໍນົກຂອບໃຈເພິ່ນ. ໂອ້ ເອົາ ນົກຂອບໃຈເພິ່ນຕື່ມ ຂອບໃຈເດີເອື້ອຍໄປ. ຂອບໃຈເດີເອື້ອຍ. ໂດຍ ໂອເຄ. ໂອ້ຍ ເພິ່ນແຖມມາອີກ. ເອົາ ຂອບໃຈອີ່ແມ່ແດ່. ຂອບໃຈເດີແມ່. ນັ້ນ ກິນຈົນເຈັບທ້ອງເລີຍບາດນີ້ນະ. ຊື້ໄດ້ໄຂມັນເດີແມ່ເດີ. 20 ພັນແມ່. 20 ພັນເນາະ. ໂອ້ ໃຫ້ໄດ້ໄຂມັນ ໃຫ້ຊາວໄດ້ຊາວເອົາບາດນີ້. ໃຫ້ລ່ຳໃຫ້ລວຍມື້ນີ້. ກິນຢູ່ສະບຸກ ຈຸກຢູ່ໄດ້ແຮງ ໃຫ້ຊາວລີອັນຊ່ຳນີ້ກໍໃຫ້ໄດ້ກັບຄືນມາເປັນຫຼາຍຮ້ອຍລ້ານເທົ່າເດີ. ໄປ ໂດຍ ໂດຍ ໄປເດີ ລູກເດີນທາງກ່ອນແມ່. ໄປ ເອົາເນາະ ເອົາຈັ່ງຊັ້ນພີ່ນ້ອງເຮົາ ເດີນທາງພົບກັນແຕ່ລະໄລຍະພີ່ນ້ອງເອີຍເນາະ ພຸ້ນແຫຼະ. ເດີນທາງພົບກັນທາງໄຊຍະບູລີກັນພີ່ນ້ອງເນາະ ທາງເມືອງພຽງພີ່ນ້ອງເອີຍເນາະ. ພີ່ນ້ອງ ແລ້ວເຮົາກໍໄດ້ເດີນທາງມາຮອດບ້ານນ້ຳປຸຍແລ້ວພີ່ນ້ອງເອີຍເນາະ. ອຸ້ຍ ຜູ້ໃດໂທມາເນາະ? ຮາໂຫຼແມ່. ພີ່ນ້ອງເອີຍ ພໍດີຍ່າແມ່ແກ້ວເນາະ ເພິ່ນໄດ້ໂທມາພີ່ນ້ອງເອີຍ. ເປັນຫ່ວງເປັນໃຍ ເຫັນວ່າໂທລະສັບສາວຕິກເສຍພີ່ນ້ອງເອີຍເນາະ. ເພິ່ນກະ ໂອ້ຍ ຄັນເພິ່ນຝາກເງິນໄດ້ ເພິ່ນກະຊິຝາກມາ ເພາະວ່າຊ່ວງນີ້ມັນຝາກຍາກເດ້ພີ່ນ້ອງ ຝາກເຄື່ອງໄປຕ່າງປະເທດກະຍັງບໍ່ໄດ້ແລ້ວພີ່ນ້ອງເອີຍເນາະ. ຮອດນີ້ກະພໍດີ 18 ໂມງພີ່ນ້ອງເອີຍເນາະ. 18 ໂມງ. ຄວາມເປັນຫ່ວງເປັນໃຍຂອງແມ່. ເຮົາກິນເຂົ້າກິນນ້ຳນີ້ ເຮົາກໍພັກຜ່ອນນີ້ເນາະ ຕິກເນາະ ເນາະ ລີເນາະ. ມື້ນີ້ນີ້ ນີ້ ເລີ່ມປາກຄືບຸນມີແລ້ວ. ເຂົ້ານີ້ໄດ້ນີ້ນະ ລືມ ນີ້ພີ່ນ້ອງເອີຍເນາະ. ໂອເຄ ມາຮອດບ່ອນພັກເຮົາແລ້ວພີ່ນ້ອງເອີຍ. ຈະໄດ້ພັກນີ້ກ່ອນເນາະ ນີ້ ກຶບ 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 ກຶບ. ເຮົາກິນເຂົ້າກ່ອນເນາະ ເຮົາຈຶ່ງຂຶ້ນໄປເນາະ. ໄປ ຮອດນີ້ແລ້ວ ກຶບ ແນ່ ເອົາລົງມາລູກ. ພີ່ນ້ອງ ເຮົາຈະໄດ້ພັກຢູ່ນີ້ເນາະ ຈະໄດ້ເປີດຢູ່ສອງຫ້ອງ. ສາວຕິກ ສາວລີ ເພິ່ນຈະນອນຫ້ອງໜຶ່ງ ບ່າວບຸນນຳກໍຈະນອນຫ້ອງໜຶ່ງ ພີ່ນ້ອງເອີຍເນາະ. ແລ້ວກໍຊິເວົ້າເລື່ອງ ຝັກຢານີ້ ເອົາໄວ້ບ່ອນໃດ ຢ້ານຝົນຕົກເນາະ ພີ່ນ້ອງເນາະ. ເຂົ້າໄປໃນນີ້ໄດ້ບໍ່? ລົດນີ້ ມັນຊິຄ່ອນເພິ່ນ ອັນນີ້ກໍເປັນ FC ເຮົານີ້ແຫຼະ ຖອຍໆໄປເອົາເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກ່ອນ ພຽງສ່ຳນີ້ກ່ອນພີ່ນ້ອງເອີຍ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ກິນເຂົ້າກິນນ້ຳແລ້ວຈຶ່ງຂຶ້ນໄປພັກຜ່ອນເນາະ. ພີ່ນ້ອງເອີຍ ໄປກິນເຂົ້າກ່ອນເນາະ. ແລ້ວກໍວ່າກັນຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.